ເປັນຈັ່ງໃດ ຍັງງົບເລື່ອງດິນເລື່ອງດອນເນາະ? ຍັງບໍ່ພໍ 5,000. ຍັງບໍ່ພໍ 5,000. ໂດຍ. ໂອ້ ຕອນນີ້ນະມີງົບແລ້ວອັນ 50,000. 50,000 50,000 ຖ້ວນຕອນນີ້ເນາະ. ໂດຍ. ຂາດຢູ່ 5,000. 5,000. ໂດຍ. ໂອ້ ຖືວ່າໃກ້ໄດ້ຊະພີ່ນ້ອງເນາະ. ໃກ້ຊິຮອດມື້ຮອດຍາມໄດ້ຊະບັດນີ້ເນາະ. ໃກ້ຊິຮອດມື້ຮອດຍາມໄດ້ພີ່ນ້ອງເອີຍເນາະ. ຂາດຢູ່ 5,000 ເນາະ. ຕອນນີ້ກໍຄືໄດ້ໄປແລ້ວ ມີງົບຢູ່ຕອນນີ້ຖືວ່າ 50,000 ແລ້ວເນາະ. ໂດຍ. ເພາະວ່າງົບພໍປຸບແລ້ວເພິ່ນຊິຊື້ເລີຍບໍ່? ເອົາ ພໍດີເລີຍຊະພີ່ນ້ອງເອີຍເນາະ. ພໍດີມື້ນີ້ມາແຈ້ງຂ່າວມື້ນີ້ເດີ. ແຈ້ງຂ່າວດີເນາະ. ແຈ້ງຂ່າວດີເດ້ມື້ນີ້. ແຈ້ງຂ່າວດີກໍຖືວ່າ ຫ້ວຍ ຍັງບໍ່ພໍ 5,000 ບໍ່? ຖືວ່າປິດໄດ້ເລີຍຊະເນາະ. ນາ ກໍຄືໄດ້ຍິນວ່າຊິເມືອໄດ້ບັດນີ້ເນາະ. ຜູ້ຫັ້ນຄືວ່າຊິນອນຢູ່ເຮືອນນ້ອງແຕ ເຮືອນເອື້ອຍ ຄືວ່າຊິເມືອບັດນີ້. ຮະ ເປັນໃດຄືວ່າຊິເມືອ? ມື້ແລງແດ່. ຮະ? ເມືອມື້ແລງ. ຊິເມືອມື້ແລງເລີຍ? ອ້າວ ຖ້າຜູ້ຫັ້ນຄືວ່າຊິນອນຢູ່ພີ້. ອາດຊິນອນຢູ່ພີ້. ແລ້ວເປັນໃດຄືປ່ຽນໃຈ? ຍ່າເພິ່ນບອກໃຫ້ເມືອ. ໂອ້ ຍ່າບອກໃຫ້ເມືອ. ຍ່າເພິ່ນບອກໃຫ້ເມືອນອນຢູ່ພີ້ກ່ອນ. ໂອ້ ຕອນແລກວ່າຊິນອນຢູ່ພີ້ກ່ອນຄືນໜຶ່ງ ວັນນີ້ເພິ່ນໂທມາບໍ່? ເພິ່ນບອກແຕ່ເຊົ້າ. ເອົາ ເພິ່ນບອກແຕ່ເຊົ້າພຸ້ນ. ອໍ ເພິ່ນບອກແຕ່ເຊົ້າວ່າໃຫ້ເມືອ ບໍ່ໃຫ້ນອນເນາະ. ເພິ່ນຄືໃຫ້ເມືອ? ເພິ່ນຄິດຮອດຫຼານ. ຄິດຮອດຫຼານ ຄິດຮອດຫຼານນ້ອຍ. ໂອ້ ຄິດຮອດຫຼານນ້ອຍ. ໂອ້ຍ ເປັນໄງເນາະ. ເພິ່ນບໍ່ໄດ້ເຄີຍປະຄືນີ້ເດ້. ບໍ່? ນີ້ໄດ້ບາດນີ້ ຄືໄດ້ຍິນວ່າຊິເມືອໄດ້ບາດນີ້ເນາະ. ຜູ້ຫັ້ນຄືວ່າຊິນອນຢູ່ເຮືອນນ້ອງແຕ ເຮືອນເອື້ອຍ ຄືວ່າຊິເມືອບາດນີ້. ຮະ ເປັນໃດຄືວ່າຊິເມືອ? ມື້ແລງແດ່. ຮະ? ເມືອມື້ແລງ. ຊິເມືອມື້ແລງເລີຍ? ອ້າວ ຖ້າຜູ້ຫັ້ນຄືວ່າຊິນອນຢູ່ພີ້. ອາດຊິນອນຢູ່ພີ້. ແລ້ວເປັນໃດຄືປ່ຽນໃຈ? ຍ່າເພິ່ນບອກໃຫ້ເມືອ. ໂອ້ ຍ່າບອກໃຫ້ເມືອ. ຍ່າເພິ່ນບອກໃຫ້ເມືອນອນຢູ່ພີ້ກ່ອນ. ໂອ້ ຕອນແລກວ່າຊິນອນຢູ່ພີ້ກ່ອນຄືນໜຶ່ງ ວັນນີ້ເພິ່ນໂທມາບໍ່? ເພິ່ນບອກແຕ່ເຊົ້າ. ເອົາ ເພິ່ນບອກແຕ່ເຊົ້າພຸ້ນ. ອໍ ເພິ່ນບອກແຕ່ເຊົ້າວ່າໃຫ້ເມືອ ບໍ່ໃຫ້ນອນເນາະ. ເພິ່ນຄືໃຫ້ເມືອ? ເພິ່ນຄິດຮອດຫຼານ. ຄິດຮອດຫຼານ ຄິດຮອດຫຼານນ້ອຍ. ໂອ້ ຄິດຮອດຫຼານນ້ອຍ. ໂອ້ຍ ເປັນໄງເນາະ. ເພິ່ນບໍ່ໄດ້ເຄີຍປະຄືນີ້ເດ້. ບໍ່? ເພິ່ນບໍ່ເຄີຍປະຈັກເທື່ອ. ໂອ້ ລົງວັດນຳຫວ່າງເຊົ້ານີ້. ຄືວ່າແລ້ວເພິ່ນກະເປັນຜູ້ເບິ່ງຜູ້ແຍງເນາະ. ແມ່ນແລ້ວ. ບັດນີ້ຄວາມຜູກພັນມັນກະ ຫ້ວຍ ຮັກແພງ ແລ້ວກະບໍ່ເຫັນໜ້ອຍໜຶ່ງກໍຄິດຮອດໄດ້ເນາະ. ຄືເພິ່ນເວົ້ານະ ແພງລູກສ່ຳໝາກຕານ ແພງຫຼານສ່ຳໝາກພ້າວ. ໂອ້ ໃຊ່ ຄັກແນ່ອີ່ຫຼີ. ເອົ້າ ຄືລູກຫຼານ ລູກນະໃຫຍ່ແລ້ວເດ້ ຫຼານຍັງນ້ອຍ ຄວາມໝາຍ. ກໍເລີຍແພງກວ່າ ເພາະວ່າຍັງເອົາຕົວຍັງບໍ່ລອດເດ້. ເນາະ ກໍເລີຍແພງຫຼານກວ່າລູກບາດນີ້. ແມ່ນແລ້ວ. ຄັນລູກຍັງບໍ່ໃຫຍ່ເດ້ຊະ. ຮະ? ກະແພງລູກສ່ຳກັນກັບຫຼານ. ເນາະ ເອົາ ຊິເມືອໄດ້ໃດຊະບາດນີ້? ສົ່ງເຕີມນ້ຳມັນໃຫ້ລາວ. ໂອ້ ໄປ ໄປ ໄປ. ຊິໃຫ້ພໍ່ເມືອສົ່ງ. ຕອນມານະກະ ອັນພໍ່ຈະມາສົ່ງບໍ່? ມາກັບພໍ່ບໍ່? ອໍ ທາງພໍ່ຈອຍລະເມືອເອົາ. ໂອ້ ເງິນເຕີມນ້ຳມັນລົດໃຫ້ລາວບໍ່ມີ. ໂອ້ຍ ບໍ່ເຕີມໃຫ້ກໍໄດ້ແລ້ວຫວາເນາະ ພໍ່ມາສົ່ງກະເນາະ. ມາສົ່ງລູກຂອງເຕົ້າກໍໄດ້ຢູ່ແລ້ວຫວາເນາະ ພີ່ນ້ອງເອີຍ. ບັດນີ້ຊິໃຫ້ພໍ່ມາສົ່ງຄືເກົ່າ. ແນບຢູ່ແລ້ວ ແນບວ່າເຫຼືອແລ້ວ ມັນຊິເມືອ ພີ່ນ້ອງເນາະ. ຈັກໂມງແລ້ວຊະຕອນນີ້? 4 ໂມງຍັງ. ເພິ່ນບໍ່ຮອດກັບເພິ່ນແລ້ວ ຄືຊິປະມານ ກໍບໍ່ຮອດຊົ່ວໂມງດອກເນາະ. ບໍ່ຮອດ. ມັນກໍບໍ່ໄດ້ໄກປານໃດພີ່ນ້ອງ ຢູ່ແກ້ງແຮດນີ້ເນາະ. ແມ່ນ. ຈະນອນຢູ່ໃສຊະ? ຢູ່ນອນ ເຕົ້າໂຕຢູ່ຫັ້ນເດ້. ອໍ ກໍເຕົ້າໂຕທີ່ວ່ານອນຕະກີ້ຫັ້ນບໍ່? ໂອ້ ນອນຢູ່ກະຕ໊ອບອັນຫຼັງຕົວນັ້ນເນາະ. ເອົາ ຈ້າ ພີ່ນ້ອງເອີຍ ພາຫຼານຮ່ວມເນາະ. ເອົາ ພາຫຼານເມືອກ່ອນກໍໄດ້ ໃຫ້ບ່າວແສນສຳພາດນ້ອງຕຸກກ່ອນ. ກໍບໍ່ເປັນຫຍັງ ກໍໄດ້ແລ້ວສ່ຳນີ້ກໍໄດ້ ເພາະວ່າແນມໄປເຫັນນັ້ນວ່ານ້ອງໂອເພິ່ນມາແລ້ວນະ. ມັນຊິໄດ້ຈັບກັນກ່ອນ. ແຕ່ວ່າທາງນ້ອງກະຕຸກເພິ່ນຢາກເມືອເນາະ. ຄືກັນເດ້ພວກເຈົ້າ. ຄືບໍ່? ຄືກັນໄດ້ເດ້ນະ. ຄືກັນ ເຈົ້ານະຂາວ. ສາວ. ເອົາລະ ວາສະລີນດຳເນາະ. ຂາວ. ຄືບໍ່ ເອົາວັດ ເຈົ້າບໍ່ມັກນຸ່ງເສື້ອແຂນຍາວເດ້. ລາວເອົານ້ຳຮ້ອນມາໃຫ້. ເຈີລຳບັດນີ້. ເອົາແລ້ວ. ຕຸກເວົ້າໄປນີ້ ຄືກັນເດ້ນະ ຄືກັນແບບວ່າ ກັນເວີ ຢ່າໃຊ້ນະ ໃຊ້ ຂະໜາດບໍ່ ຂະໜາດ. ອຸ້ຍ ບໍ່ນະ ເປັນບໍລິການໄດ້ ຕ້ອງແບບນີ້ເດ້. ເອົາ ພີ່ນ້ອງເອີຍເນາະ ເພິ່ນກະມີ ເດ້ ທາງພໍ່ຈ້ອຍເພິ່ນຊິມາສົ່ງເນາະ. ຂີ່ລົດມາສົ່ງໃຫ້ດອກ ເພິ່ນມັນກະເຊົາຕົກແຫຼະເນາະ. ຄືວ່າຝົນຕົກຝົນລິນຍັງວ່າມາສົ່ງນ້ອງເພິ່ນ ພີ່ນ້ອງເອີຍເນາະ. ອັນນີ້ຝົນກໍບໍ່ໄດ້ຕົກແລ້ວ ຝົນຢຸດຕົກແລ້ວ ມີແຕ່ວ່າ ແລະ ມື້ໜ້າມື້ໃນຢາກມາກໍມາຫຼິ້ນນຳໃໝ່ນ້ອງເອີຍເນາະ. ຄືເກົ່າມື້ໜ້າ. ບໍ່ໄດ້ໄກປານໃດ ເພິ່ນແລ່ນເມືອຄາວໜຶ່ງ ພີ່ນ້ອງເອີຍ. ພໍ່ເຈົ້ານອນພີ້ບໍ່ມື້ນີ້ນະ? ລາວນອນເຕັມຄືນ. ອໍ ເພິ່ນນອນແຕ່ມື້ຄືນນີ້ພຸ້ນ. ໂອ້ ໂດຍ ເພິ່ນນອນແຕ່ມື້ຄືນນີ້ພຸ້ນໃດເນາະ. ໄປຊະ ມີແຕ່ວ່າຈັ່ງຊັ້ນແຫຼະເນາະ ຈັ່ງໃດກໍຈັ່ງວ່າກັນໃໝ່ ມື້ໜ້າມື້ໃນກໍພີ່ນ້ອງພໍ້ກັນກໍໄດ້ເນາະ. ດຽວຊິໄປຫາທາງອັນນັ້ນກ່ອນ ນ້ອງໂອບໍ່? ນ້ອງໂອກ່ອນເນາະ. ມີຂ່າວດີມາຫາເພິ່ນບໍ່? ວ່າຊິໄປແຈ້ງຂ່າວເພິ່ນກ່ອນວ່ານາ ໄປແຈ້ງຂ່າວດີນ້ອງໂອກ່ອນ. ຖ້າບໍ່ເສຍເດີ. ວ່າຈັ່ງໃດ ດີໃຈນຳເອື້ອຍນຳອ້າຍບໍ່? ມີຂ່າວດີເຂົ້າມາແຫຼະ ເລື້ອຍໆ ເດ້. ກໍບໍ່ດີປານໃດດອກ ເພາະວ່າທີ່ບໍ່ມີຂ່າວ. ອ້າວ ເອີຍ ຊ່າງວ່າແທ້ເນາະ ກໍຍິນດີນຳເອື້ອຍນຳອ້າຍຊະກ່ອນແຫຼະເນາະ. ໄປໆ ເດີນທາງປອດໄພເນາະ. ສັກໜ້ອຍກໍມີ ສັກໜ້ອຍກໍມີເນາະ ບ່າວວັດເນາະ. ເວົ້າ ຄືວ່າແຫຼະ ເຮົາກໍຍັງບໍ່ໄດ້ເວົ້າໄດ້ວ່າອີ່ຫຍັງຫັ້ນນະ ພີ່ນ້ອງເນາະ ກໍຄືຮູ້ຫັ້ນແຫຼະເນາະ ຈັກຊິວ່າແນວໃດເຮົາກໍໄດ້. ອ້າວ ວ່າຊິເຮັດວຽກຂ້ອຍກ່ອນເດີ. ໂດຍ ບໍ່ຈ່ອຍ ຢ່າໂລດ ດຽວຖືປືນມາແຫຼະ. ເອົາດີໆ ໂລດ ລາວຍິງເດ້. ເປັນເນາະ ທາງນ້ອງໂອເພິ່ນມາແລ້ວແຫຼະ ພີ່ນ້ອງເອີຍ ດຽວຊິລົງໄປຖາມໄປໄຖ່ເພິ່ນກ່ອນ. ເອົາບໍ່? ໂອ້ຍ ເພິ່ນເອີ້ນກິນເຂົ້າແລ້ວ ພີ່ນ້ອງເອີຍ ໄດ້ຫຍັງເດ້ກິນເນາະ. ກ່ອນ ຫານ້ອງໂອກ່ອນ. ແມ່ນ ເວົ້າເອງເອງ ນັ້ນແຫຼະ ອາດຈະບໍ່ຢາກໃຫ້ເວົ້າຫຍັງຫຼາຍນະ. ມາ ມາ ໃຫ້ພໍ່ນັ່ງນຳ ນັ່ງກິນພີ້ ມາກິນນຳແມ່ເຂົ້ານີ້ນຳອ້າຍນີ້ ກິນເຂົ້ານຳອ້າຍກ່ອນ ຄັນຊິເມືອກະ. ຊິເມືອແລ້ວ. ພໍ່ກໍຮູ້ວ່າລູກຊິນອນ. ເອົາຜົວໄດ້. ເປັນຫຍັງເອີຍ ກຳລັງພາກັນກິນເຂົ້າເນາະ. ສະບາຍດີເດີ ສະບາຍດີ ສະບາຍດີນ້ອງໂອ ສະບາຍດີເດີ. ສະບາຍດີ ສະບາຍດີເດີ. ໂດຍ ສະບາຍດີ ສະບາຍດີ ກຳລັງຊິກິນເຂົ້າເນາະ. ພ້ອມໜ້າພ້ອມຕາກັນກ່ອນ. ຫຍັບເຂົ້າໄປນ້ອງຕຸກ. ຄືວ່າຄົບຮອບ ອີ່ມແລ້ວ. ກິນບໍ່ໄດ້. ອໍ ໄຂ່ກິນບໍ່ໄດ້ບໍ່? ເພື່ອຈະໄດ້ກິນ ມັນມີໃບຫອມ ມັນຍັງມາ. ອໍ ຕຳໝາກມ່ວງນີ້ກໍກິນບໍ່ໄດ້ບໍ່? ຢ້ານລູກເຈັບທ້ອງເນາະ ເພາະວ່າລູກກິນນົມເດ້. ແມ່ນ ແມ່ເນາະ. ເອົາ ແບບອັນ ໄປຫາກິນນຳໃໝ່ ກໍໄດ້ກິນນຳເດ້. ລະວັງຄຸມຢູ່ຄຸມກິນນະ ວ່າແລ້ວກັນເນາະ. ແມ່ນໆ ອາດຊິກິນແບບວ່າ ເຮົານະກິນໄດ້ຢູ່ແລ້ວ ປົກກະຕິຢູ່ແລ້ວ ຄັນລູກບໍ່ກິນນົມຫັ້ນນະ. ລູກບໍ່ກິນນົມເນາະ. ກິນເຂົ້າກິນນ້ຳກ່ອນຈັ່ງເມືອ. ເຮັດ ລູກກິນນົມບາດ ແບບວ່າເລື່ອງທ້ອງອີກບາດນີ້. ທອດໄຂ່ ຂົ້ວໄຂ່ກິນໃໝ່ ບໍ່ຕ້ອງໃສ່ຫົວຫອມ ເທໃສ່ກັບກະຫຼ່ຳ ຂົ້ວໃສ່ກະຫຼ່ຳກໍໄດ້. ຕົ້ມມາມ່າບໍ່? ເຮົາກໍຊິກິນເຂົ້າກ່ອນຈັ່ງຊິເມືອ. ແມ່ນໆ. ພໍ່ຈ້ອຍມາສົ່ງບໍ່? ພໍ່ຈ້ອຍແຫຼະມາສົ່ງ. ມີຜູ້ດຽວແຫຼະຊິກ້າມາສົ່ງ. ແຕ່ວ່າເມືອພຸ້ນແມ່ນຮູ້ໂລດນະເນາະ. ເມືອສົ່ງນ້ອງເລີຍ. ມາສົ່ງນ້ອງກໍພໍເດີ ແມ່ເຖົ້າ ແມ່ເຖົ້າແມ່ໄປ ໃຫ້ໂຕໄປບໍ່ຕື່ນ. ບໍ່ເປັນຫຍັງບໍ່? ເອົາເລີຍ ມັນບໍ່ເປັນຫຍັງບໍ່ຕິ ນ້ອງໂອ. ໂຕຢາກໄປ ໄປກໍໂຕໄປແລ້ວ ໄປສົ່ງເນາະ ໄປກໍບອກແມ່ຈະໄປເຖົ້າ ແມ່ໄປສອງຮອບສາມຮອບ. ໂອ້ຍ ຫິມະຕົກເດ້ບາດນີ້. ມັນເລືອກວຽກຄ່ຳບໍ່? ໂອ້ ໂທ້ ໄອ້ແດ່ນ້ອງຕຸກບາດນີ້ເນາະ. ໄປ ໄປລະ. ທາງອ້າຍເຈົ້າເຫັນເມື່ອກີ້ນີ້ນະ ຄືວ່າແຫຼະ ລ້າງຜັກຫອມໝໍ້ຄືເກົ່າ ຍາກເນາະ ກິນນີ້ເນາະ. ແມ່ນເດ້. ຫາກລາວຍັງວ່ານັ້ນເດ້ ລາວກິນໄດ້ຫຼາຍຢ່າງ ເມຍເຮົາຍັງບໍ່ໄດ້ໃຫ້ກິນງ່າຍໆ ແລ້ວແຕ່ເທົ່າລູກໃຫຍ່ ລູກເປັນປີພຸ້ນນະ. ຂ້ອຍກໍກິນບໍ່ໄດ້ຫຼາຍແນວ ໄດ້ເຫິງ ຈົນວ່າ 7-8 ເດືອນ ກໍຍັງບໍ່ກ້າກິນ. ໃຫ້ໃຊ້ບໍ່ໄຂ່ນະ? ເອົາ ຖາມ ຖາມພໍ່ໄດ້ ຖາມຄວາມຮູ້ສຶກພໍ່. ສີມືນ້ອງໂອເອງບໍ່? ເຮັດສີມືລູກຊາຍກິນຊິມແລ້ວພໍ່ຈ້ອຍ. ຊຸດສີມືບໍ່? ອໍ ຕົ້ນໄຫ້ບໍ່ນະ? ອໍ ຕົ້ນໄຫ້. ພໍ່ຈ້ອຍຕົ້ນໄຫ້ເດີ ກິນກັບເຂົ້າລູກຊາຍເຮັດ. ໄດ້ກິນກັບເຂົ້າ ແມ່ນອະດີອັນນີ້ເຮີ້ຍ ໄຫ້ອະດີອັນນີ້. ໂອ້ ແລ້ວໄດ້ກິນສີມືອັນລູກຊາຍໂລດ ນ້ຳຕາໄຫຼເດີພໍ່ຈ້ອຍ. ໂອ້ຍ ແມ່ນດີ ໄປຍົວະໃຫ້ໄຫ້ໄດ້ ເນາະ ແລ້ວກໍໄດ້ກິນເຂົ້າແຊບໆບໍ່ ເນາະ. ໂອ້ຍ ຢ້ານລາວຄົບຮອບຫຼາຍປີແລ້ວບໍ່ໄດ້ກິນອັນເຂົ້າຮ່ວມກັນບໍ່? ຈັກຮອດປີບໍ່ ບໍ່ໄດ້ກິນເຂົ້າຮ່ວມກັນລູກຊາຍ? ຮະ? ລືມ ລືມ. ໂອ້ ຈັກ ຊິດົນເຕີບຈ້ະ ດົນເຕີບຢູ່. ຮອດບໍ່ນ້ອງໂອ? ຮອດບໍ່? ກົວບໍ່? ຂວບກິນເຂົ້າ ເຈົ້າບໍ່ໄດ້ນັ່ງກິນເຂົ້າກັບພໍ່ນີ້ນະ? ໂອ້ ຫຼາຍເລີຍນະ. ຊິລືມເລີຍນະ. ຈົນລືມ. ປາ ເຕີບໜຶ່ງຢູ່ສາຍເນາະ. ເຕີບໜຶ່ງ ເຕີບໜຶ່ງ. ຈົນລືມພີ່ນ້ອງເອີຍ. ແຕ່ນະ ໄລຍະເວລາ ຖືວ່າດົນພໍສົມຄວນເນາະ. ດົນເຕີບພໍສົມຄວນ. ໄປຊະລະ ຊະລະຢູ່ຫ້ອງນ້ຳ. ໄປນະ ເກືອບຕົກໜອງ ເກືອບຕົກໜອງນ້ຳ. ແລ້ວ ແລ້ວບາດນີ້. ໂອ້ຍ ມັນມື່ນເດ້ເນາະ. ຝົນຕົກໃໝ່ເດ້. ໄປດູໆ ໄປ. ກໍຊິແຊບຢູ່ພີ່ນ້ອງເອີຍ ຜູ້ຈຸບເຂົ້າກໍຈົນໃກ້ຊິເປັນອັນ ພໍ່ຈ້ອຍຈະວ່າຢູ່ພຸ້ນກິນເຂົ້າກັບໝາກມ່ວງເລື້ອຍໄປຈ້ະ. ກັບໝາກມ່ວງບໍ່? ມັນມີຢູ່ກັບເຮືອນເລີຍເດ້. ມັນກໍແຊບຢູ່ເດ້ ຕຳໝາກມ່ວງກັບເຂົ້າກໍແຊບຢູ່. ແຊບຢູ່. ເອົາເລີຍ. ອີ່ມແລ້ວລາວວ່າ. ອີ່ມແລ້ວ. ລູກຊາຍຈັບຕໍ່. ເຂົ້າແລງ ກິນເຂົ້າແລງໄດ້ເດ້ນີ້ເນາະ. ບໍ່ໄດ້ເລີຍເດ້ໜຸ່ມໂອນີ້ ຍັງອີກ. ເອົາໜຸ່ມໂອ ກິນໄດ້ຕະຫຼອດນະ. ກິນໄດ້ຕະຫຼອດ. ກິນໄດ້ຕະຫຼອດ. ເຈົ້າອ້າຍເຈົ້າຕຸ້ຍບໍ່ດຽວນີ້ນ້ອງຕຸກ? ຕຸ້ຍແລ້ວຫວາ. ກິນຫຼາຍໂພດ. ລາວກິນເຂົ້າແຊບ ບໍ່ໄດ້ກິນຫຼາຍ. ລາວຈະເດີນອາຫານເນາະ. ວ່າຊັ້ນກໍເນາະ ນີ້ລາວແຮ່ງຕຸ້ຍຄຳໃຫຍ່ເດ້ເນາະ ເກີນເດ້ ພໍກິນພໍອີ່ມເດ້ ເນາະ. ມາແຕ່ໃສກໍມື້ນີ້ນ້ອງໂອ? ມາທ່ຽວ. ມາແຕ່ທ່ຽວ. ໂອ້ ພີ່ນ້ອງເອີຍເນາະ ໄປທ່ຽວໃສແດ່ມາ? ສະຫວັນ ສີໂນ. ໄປ ຮອດ ແລ້ວຈັ່ງໄດ້ກັບມາບໍ່? ໄປຮອດສະຫວັນເຊໂນເນາະ. ໂອ້ ພີ່ນ້ອງເອີຍ ແລ້ວຕ້ອງໄປຮອດເຊໂນກ່ອນແນ່ເນາະ ຈັ່ງຮອດສະຫວັນເນາະ. ເອົ້າ ຖ້າເວົ້າໄປເລື່ອງເທື່ອຊຸມເຈົ້າລົງນີ້ເດ້ ຈະໄປໄດອະ ໄປທາງໃດຊະ? ຈັກ ບໍ່ຈັກຊະ. ຕາມ ບໍ່ໄດ້ພາໄປທາງໃດທາງນັ້ນ. ໂອ້ ທາງໄປບັດ ຝົນຕົກບໍ່ທາງນັ້ນ? ຕົກແຮງ ຕົກແຮງ ຕົກແຮງຄືກັນ. ໄປທ່ຽວເນາະ ໄປເຮັດບັດລະ ເຮັດບັດ ໄດ້ບໍ່ ໄດ້ບໍ່? ເຮັດບັດຫຍັງກ່ອນນ້ອງ? ເຮັດບັດປະຊາຊົນບໍ່? ໂອ້ ຢູ່ໄປເຮັດບັດປະຊາຊົນ ໄປເຮັດຢູ່ໝ່ອງອັນວ່າເພິ່ນ ອັນເປີດເຮັດບັດປະຊາຊົນເລີຍຫັ້ນບໍ່? ຂ້ອຍກໍຍັງບໍ່ເຄີຍໄປຈັກເທື່ອ ແລ້ວຂ້ອຍກໍບໍ່ຈັກຄືກັນໄດ໋ບັດນີ້. ບ່າວວຽງເຄີຍໄປຢູ່ບໍ່? ເພິ່ນມາໃໝ່ເດ້ ເພິ່ນເວົ້າກິນນະ ຮະ ໃຫ້ເຮັດຢູ່ເມືອງໃຜເມືອງມັນ ເພິ່ນໄປກິນ ເພິ່ນເວົ້າໃໝ່ດອກ. ໂອ້ ບໍ່ໄດ້ບໍ່? ເຊໂນໂລດບັດ ບໍ່ໄດ້ເນາະ. ເຮົາເຮັດຢູ່ຫ້ອງການຢູ່ເຊໂນ ນີ້ ຫ້ອງການເຊໂນນີ້ກໍໄດ້. ຢູ່ພຸ້ນກໍເພິ່ນບໍ່ເຮັດໃຫ້ ມັນບໍ່ແມ່ນເມືອງ. ເອົ້າ ຢູ່ບ້ານດົງໝາກແງວນີ້ເມືອງຫຍັງຊະ? ເມືອງອຸທຸມພອນບໍ່? ອຸທຸມພ ອນກໍຕ້ອງເຮັດເຊໂນນີ້. ວ່າແລ້ວມັນຍັງເປັນເມືອງອຸທຸມພອນຢູ່ເນາະ. ຄືແຕ່ກີ້ໄດ້ ຈັ່ງໄດ້ລົງເຮັດຢູ່ຫຼັກ 8 ໄດ້ແຕ່ກີ້. ແມ່ນແລ້ວເນາະ ມາເຮັດບັດເຮັດຫຍັງກໍຫຼັກ 8 ເລີຍເນາະ. ແມ່ນ. ຢູ່ຕາມເຂດນະ ບໍ່ໄດ້ກັນເນາະ. ແມ່ນ ແບບວ່າ ເຂດຕາມເມືອງເຮົາເອງ ເພື່ອຄວາມສະດວກສະບາຍເນາະ. ງ່າຍໆ ວ່າຊັ້ນຊະ. ອໍ ບັດນີ້ຍັງຊິໄປໃໝ່ຢູ່ບັດນີ້ບໍ່? ອໍ ແຕ່ວ່າໄປມື້ນີ້ກໍຍັງບໍ່ທັນໄດ້ເນາະ ເລື່ອງບັດເນາະ. ມື້ອື່ນໄປຕໍ່ບໍ່? ມື້ວັນຈັນ. ມື້ວັນຈັນ. ມື້ນີ້ວັນສຸກ ວັນສຸກ ເສົາ ອາທິດ ສາມມື້. ເດີມາເລີຍລູກ. ເອີຍ ສອງຖົງມາ. ນັ່ງບໍ່? ເອົາ ກິນນ້ຳກ່ອນກໍໄດ້. ຄັນວ່າລຸງໂອໄດ້ຮັບຂ່າວດີ ຄືບໍ່ມາແຈ້ງເພິ່ນເດ້. ຂ້ອຍໂອເຄໄດ໋. ເຈົ້າໂອເຄບໍ່? ແມ່ນ. ໂອເຄ. ໂອເຄ. ທຳມະດາ. ໂອ້ ທຳມະດາ. ໂອ້ ທຳມະດາ ບໍ່ມີໂອລິ ບໍ່ມີໂອເຄ. ແມ່ນແລ້ວເນາະ. ອ້າວ ພີ່ນ້ອງເອີຍເນາະ. ໂອ້ ຊື່ໆເນາະ. ຖາມເພິ່ນນີ້ກະຊິບໄດ້ເພິ່ນວ່ານະ. ແມ່ຮັກເພິ່ນໄດ໋ ແມ່ຮັກເພິ່ນໄດ໋ ແມ່ຮັກເພິ່ນ ສັ່ງໃຫ້. ໂດຍ ໂດຍ. ບ່າວໂອເນາະ ບ່າວໂອຊື່ເນາະ. ລາວຊິເອົາເປັນໜຸ່ມລາວເພິ່ນບາດນີ້. ບ່າວໂອໜຸ່ມລາວເພິ່ນ. ໜຸ່ມລາວເພິ່ນສອງເດີ. ໜຸ່ມລາວເພິ່ນສອງ ບໍ່ມີບັນຫາ ເນາະ ພີ່ນ້ອງເອີຍ. ເນາະ ໄປພີ່ນ້ອງເອີຍ ໄປແລ້ວບາດນີ້. ເພິ່ນກິນເຂົ້າກິນນ້ຳໄປໃຫ້ ລ້າງໄມ້ລ້າງມືຊະກ່ອນພີ່ນ້ອງເອີຍເນາະ. ທາງນ້ອງເພິ່ນກໍໄດ້ ເພິ່ນກໍກຳລັງມາແຕ່ສະຫວັນເນາະ ວ່າລາວເພິ່ນພາໄປ. ເອີຍ ຮະ ກໍບອກແລ້ວແຫຼະວ່າເຈົ້າຊິໄປພຸ້ນ. ຫືມ ເຈົ້າຈະເອົາໄປພຸ້ນບໍ່? ບໍ່. ຈະເອ ອີຫຼ້າເອີຍ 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 ອີຫຼ້າເອີຍ. ໂອ້ ພີ່ນ້ອງເອີຍເນາະ. ມັນໄຫ້ ມັນບໍ່ໄດ້ໄຫ້. ມັນບໍ່ຮ້ອນບໍ່? ແລ້ວນັ່ງຢູ່ນີ້ເນາະ. ນັ່ງຢູ່ນີ້ກ່ອນພີ່ນ້ອງເອີຍເນາະ. ມັນບໍ່ໄດ້ຄືລຸງຈັກດີເນາະ. ຮະ? ມັນບໍ່ໄດ້ຄືລຸງ. ບໍ່ຄືແລ້ວເນາະ. ເຈົ້າແມ່ນຄືໃຜເນາະ? ຄືທັງຍ່າທັງປູ່. ຕ້ອງເອົາຜ້າເດ້ ເອົາຜ້າໄມ້ນຳເຈົ້ານີ້ ນີ້ ໃຫ້ມັນເປັນ ບໍ່ນອນນັ້ນຈັກໜ້ອຍໄຫ້. ມີແຕ່ໃຫ້ທາງອັນນ້ອງແຕ່ເພິ່ນນັ້ນກໍໄດ້ ດຽວຊິເວົ້າວຽກນຳເຈົ້າກ່ອນຄາວໜຶ່ງເນາະ. ພີ່ນ້ອງເອີຍ ດຽວເວົ້າວຽກກັບນ້ອງໂອກ່ອນຄາວໜຶ່ງ ພີ່ນ້ອງເອີຍເນາະ. ເອົາໃສ່ດິ ມາເບິ່ງກ້ອງໃຫ້ແດ່ເດີ. ໃສ່ຄົນຫຼໍ່ ໃສ່ດີຄົນຫຼໍ່. ຮະ ບໍ່ມືດບໍ່ເນາະ ຢູ່ນີ້ເນາະ. ຮະ ມືດເດ້ເນາະ. ຊ່ວງນັ້ນບໍ່ຫຼໍ່ເດ້ເນາະ. ບໍ່ຫຼໍ່ນີ້ ໂອ້ ໄດ້ນີ້ ຖ້າວ່າບໍ່ຫຼໍ່ ຈັ່ງວ່າບໍ່ມີໃຜເບິ່ງເດ້ເນາະ. ໄດ້ບໍ່? ແຈ້ງບໍ່? ໄດ້ ໄດ້. ຫຼໍ່ຄືເກົ່າ. ຫຼໍ່ຄືເກົ່າ ຫຼໍ່ຄືເກົ່າ. ໂຕ ເປັນໄດ ມ່ວນບໍ່ ໄປທ່ຽວ? ມ່ວນຢູ່. ມ່ວນບໍ່? ໂດຍ. ບໍ່ ໄປງານນະ ໃຊ່ ໃຊ່ ມ່ວນເນາະ ໄປທ່ຽວ. ໂດຍ. ພີ່ນ້ອງເອີຍເນາະ. ຈັກມື້ຊິມາຮັບໄປໄຖນາອີກ ໄປບໍ່? ໄປ. ໄປ ໄປຄືເກົ່າເນາະ. ຄືພໍດີວ່າມື້ເຊົ້ານີ້ກະຍັງບໍ່ທັນໄດ້ວ່າຊິມາຮັບນ້ອງເພິ່ນ ພີ່ນ້ອງເອີຍເນາະ ກໍເລີຍຍັງບໍ່ທັນໄດ້ມານະ. ກໍເລີຍບໍ່ໄດ້ມາເຊົ້ານີ້ ເພາະວ່າຢູ່ທາງນາເພິ່ນກໍຍັງແບບວ່າ ຍັງແບບຈັ່ງໃດດອກ ພີ່ນ້ອງເອີຍເນາະ ຍັງແບບບໍ່ໄດ້ໄຖແບບນັ້ນປານໃດນະ. ດຽວເບິ່ງກ່ອນ ດຽວຈັກມື້ແຫຼະ ຄັນວ່າມື້ໃດຊິໄປໄຖລະ ດຽວຊິບອກນ້ອງເພິ່ນໃໝ່ ພີ່ນ້ອງເອີຍເນາະ. ມື້ໃດບໍ່ໄດ້ໄປໃສບໍ່? ຢູ່ເຮືອນ. ມື້ອື່ນຖືວ່າຢູ່ເຮືອນ ໂດຍ ໄປທາງໃດເນາະ. ໂດຍ. ໂອເຄແຫຼະ ພີ່ນ້ອງ ເບິ່ງກ່ອນເນາະ ເພື່ອວ່າມີວຽກມີງານ ດຽວຈັ່ງໃດກໍຊິບອກທາງນ້ອງເພິ່ນໃໝ່ ພີ່ນ້ອງເອີຍເນາະ. ກໍວ່າມື້ໃດຊິມາຮັບນ້ອງເພິ່ນໄປໄຖໄຮ່ໄຖນາ ກໍຊິບອກໃໝ່ ຊິແຈ້ງໃໝ່ ພີ່ນ້ອງເອີຍເນາະ. ຕ້ອງໄດ້ຄຸຍກັນລະອຽດສາກ່ອນ. ບໍ່ໄດ້ໄປອັນນັ້ນບໍ່? ບໍ່ໄດ້ໄປເຮັດບັດອີກບໍ່ຊະ? ມື້ວັນຈັນພຸ້ນ. ມື້ວັນຈັນເນາະ ເພິ່ນປິດເນາະ. ດຽວເພິ່ນບໍ່ໄດ້ເຮັດເນາະ. ເພິ່ນບໍ່ໄດ້ເຮັດ ພີ່ນ້ອງເອີຍ ຢຸດ. ທາງນາບ່າວລາວເດ້ ໄຖແລ້ວລະບໍ່? ແລ້ວແລ້ວ. ໄຖຮຽບຮ້ອຍ ຫວ່ານຮຽບຮ້ອຍແລ້ວ. ຫວ່ານແລ້ວຝົນຕົກມາເລີຍ. ໂດຍ. ເອົາຊະ ພີ່ນ້ອງ ຈັ່ງໃດກະຈັ່ງວ່າກັນເນາະ. ເປັນຈັ່ງໃດ ຍັງງົບເລື່ອງດິນເລື່ອງດອນເນາະ? ຍັງບໍ່ພໍ 5,000. ຍັງບໍ່ພໍ 5,000. ໂດຍ. ໂອ້ ຕອນນີ້ນະມີງົບແລ້ວອັນ 50,000. 50,000 50,000 ຖ້ວນຕອນນີ້ເນາະ. ໂດຍ. ຂາດຢູ່ 5,000. 5,000. ໂດຍ. ໂອ້ ຖືວ່າໃກ້ແລ້ວຊະ ພີ່ນ້ອງເນາະ. ໃກ້ຊິຮອດມື້ຮອດຍາມແລ້ວຊະບັດນີ້ເນາະ. ໃກ້ຊິຮອດມື້ຮອດຍາມແລ້ວ ພີ່ນ້ອງເອີຍເນາະ. ຂາດຢູ່ 5,000 ເນາະ. ຕອນນີ້ກໍຄືໄດ້ໄປແລ້ວ ມີງົບຢູ່ຕອນນີ້ຖືວ່າ 50,000 ແລ້ວເນາະ. ໂດຍ. ເພາະວ່າງົບພໍປຸບແລ້ວເພິ່ນຊິຊື້ເລີຍບໍ່? ເອົາ ພໍດີເລີຍຈ້າ ພີ່ນ້ອງເອີຍເນາະ. ພໍດີມື້ນີ້ມາແຈ້ງຂ່າວມື້ນີ້ເດີ. ແຈ້ງຂ່າວດີເນາະ. ແຈ້ງຂ່າວດີເດ້ມື້ນີ້ ແຈ້ງຂ່າວດີ ກໍຖືວ່າ ຫ້ວຍ ຍັງບໍ່ພໍ 5,000 ບໍ່? ຖືວ່າປິດເລີຍແຫຼະຊັ້ນເນາະ. ນາ. ເອົາ ພີ່ນ້ອງເອີຍເນາະ ມື້ນີ້ກໍຖືວ່າມາແຈ້ງຂ່າວທາງນ້ອງໂອ ພີ່ນ້ອງເອີຍເນາະ. ພໍດີມີທາງຜູ້ໃຫຍ່ ຫຼືວ່າທາງແມ່ຍາຍຕານີ້ ພີ່ນ້ອງ ເພິ່ນຝາກເງິນມາສົມທົບຊ່ອຍນ້ອງໂອເນາະ ເລື່ອງຊື້ທີ່ດິນນັ້ນແຫຼະ ພີ່ນ້ອງເອີຍ. ໄດ້ຍິນວ່າຂາດຢູ່ 5,000 ບາດເນາະ. ໂດຍ. ພໍດີທາງແມ່ເພິ່ນຝາກເງິນມາສົມທົບ 5,000 ບາດ ພີ່ນ້ອງເອີຍ. ແມ່ຍາຍຕາເດີ ທີ່ວ່າເພິ່ນຝາກເງິນມາໃຫ້ບ່າວແສນຊື້ໂທລະສັບໃຫ້ເຈົ້າຫັ້ນແຫຼະເນາະ. ທາງແມ່ຍາຍຕາຫັ້ນແຫຼະ ພີ່ນ້ອງເອີຍ ທີ່ວ່າເພິ່ນຝາກເງິນມາສົມທົບຊ່ອຍນ້ອງໂອ. ຖືວ່າຄົບແລ້ວບາດນີ້ເນາະ. ໂດຍ. ໂລ່ງແລ້ວບາດນີ້ເນາະ. ມີແຕ່ວ່າເງິນນະກະບ່າວແສນຊິມອບໃຫ້ທາງບ່າວລາວເດີ. ແຈ້ງນ້ອງເພິ່ນໄວ້ໃນຄລິບນີ້ ພີ່ນ້ອງ ແລ້ວກະຄລິບຕໍ່ໄປດຽວຊິມອບເງິນໃຫ້ທາງບ່າວລາວເພິ່ນ ພີ່ນ້ອງເອີຍເນາະ ຈຳນວນ 5,000 ບາດ ພີ່ນ້ອງເອີຍ. ດີໃຈນຳນ້ອງໂອເດີ ນ້ອງໂອເດີ. ຊິໄດ້ທີ່ໄດ້ທາງແລ້ວບາດນີ້ ພີ່ນ້ອງເນາະ. ເບິ່ງ ຈົກອອກມາກ່ອນ ດຽວບ່າວອັນນັ້ນ ສາລີ ຈັບຮູບໃຫ້ແດ່ເດີ. ນີ້ພີ່ນ້ອງເອີຍ ໜຶ່ງ ສອງ ສາມ ສີ່ ຫ້າ ຂາດຢູ່ 5,000 ເນາະ. ຄົບບາດນີ້ພີ່ນ້ອງເອີຍເນາະ ຖືວ່າປິດໄດ້ເລີຍພີ່ນ້ອງເອີຍ. ດຽວຊິໄປມອບໃຫ້ບ່າວລາວເດີ. ຖ່າຍຮູບໄວ້ເດີ. ເອົາ ຈັ່ງໃດກໍດີໃຈນຳທາງນ້ອງເພິ່ນພີ່ນ້ອງເອີຍ. ເງິນຈຳນວນ 5,000 ນີ້ກໍເປັນຂອງທາງແມ່ຍາຍຕາເດີພີ່ນ້ອງເດີເນາະ ທີ່ວ່າໄດ້ຝາກເງິນມາສົມທົບພີ່ນ້ອງເອີຍ ຊື້ທີ່ດິນໃຫ້ທາງນ້ອງໂອເນາະ. ໂອ້ ໄດ້ຄົບບໍ່ບາດນີ້? ເອົາ ນ້ອງໂອເພິ່ນວ່າຂາຍຢູ່ 5,000 ວ່າຊັ້ນ. ຖືວ່າຄົບບາດນີ້. ສະບາຍດີເດີ ໂດຍ ໂດຍ. ຍິ້ມບໍ່ເລີຍນ້ອງໂອເນາະ. ໄປຍິ້ມເດີ ໄປທ່ຽວມາກໍຖືວ່າໄດ້ ຮັບຂ່າວດີເດີເນາະ. ຂ່າວດີເດີ ພີ່ນ້ອງ ມ່ວນໄປທ່ຽວນຳກໍແລ້ວກັນເນາະ. ໄປ ໄປວຽກຫັ້ນແຫຼະ ໄປເຮັດວຽກ ໄປເຮັດວັດເພິ່ນພີ່ນ້ອງເນາະ. ກໍໄດ້ແບບວ່າໂອກາດໄດ້ໄປແລ້ວກໍເພິ່ນພາເລາະເບິ່ງ ເປີດຫູເປີດຕາ ໂດຍ ເລີຍເນາະ. ກໍດີແລ້ວ ໄດ້ເປີດຫູເປີດຕາ ໄດ້ເຫັນຫຼາຍໝ່ອງຫຼາຍບ່ອນເນາະ. ໝ່ອງໃດເຮົາບໍ່ເຄີຍເຫັນກໍໄດ້ເຫັນ. ຄືວ່າໄດ້ໄປຮອດວັງວຽງພຸ້ນບໍ່? ຄຸຍກັນໄປມື້ນະ. ໄປ. ອໍ ໄດ້ໄປຮອດວັງວຽງພຸ້ນ. ມານີ້ບໍ່? ມາ ແຕ່ກ່ອນພຸ້ນແລ້ວເພິ່ນເຄີຍໄປ. ອ້າວ ບໍ່ທຳມະດາເດີວ່າ. ໄປໄກດີ. ໄປເຮັດວຽກບໍ່? ໄປເຮັດວຽກ. ອໍ ໄປເຮັດວຽກຫຍັງຢູ່ພຸ້ນ? ຂາຍເຄື່ອງ ກໍ່ສ້າງ. ຂາຍເຄື່ອງກໍ່ສ້າງນະ ແບບເປັນເຫຼັກ ເປັນຫຍັງ ເປັນປູນ ເປັນຫຍັງ ແບບເຂົາເຈົ້າໂທມາສັ່ງແລ້ວກໍໄປສົ່ງເຂົາ. ອໍ ເປັນປູນເປັນຫຍັງນີ້ນະ. ໂດຍ ໂດຍ. ໄປໄກພໍສົມຄວນຢູ່ເດ້ເພິ່ນກະເນາະ. ເອົາວັດໄປວັດບໍ່ ວັງວຽງ. ໂອ້ຍ ບໍ່ຈັກຊື່. ດຽວຂ້ອຍໄດ້ຄິດໄດ້ເຈົ້າກໍໄດ້. ເອົາ ດຽວຈັ່ງໃດກໍຄຸຍກັບນ້ອງເພິ່ນເດີ. ດີໃຈເນາະ. ດຽວຊິ ນີ້ແຫຼະ ພີ່ນ້ອງເອີຍ. ຄົບບາດນີ້ເນາະ. ຄົບແລ້ວ ດຽວຊິເອົາເງິນໄປມອບໃຫ້ບ່າວລາວກ່ອນ. ດີໃຈນຳເດີນ້ອງເດີ. ໂດຍໆ ຂອບໃຈຫຼາຍ. ເນາະ. ໂດຍ ເອົາໄວ້ ໄດ້ 100% ແລ້ວບາດ. ພີ່ນ້ອງເອີຍ ໄປ ໄປໆ ພີ່ນ້ອງເອີຍ ຄລິບນີ້ມັນກໍຍືດຍາວເລີຍເດ້ເນາະ. ອາຈະເອ ໂອ້ ຈະເອ ຫຼານໄດ້ນີ້ເນາະ. ເອ ໂດຍ ຫຼານໄດ້ບັດນີ້ເນາະ. ໂອ້ຍ ຫຼານເດ້ ຫຼານສາວພີ່ນ້ອງເອີຍ. ອ້າວ ພີ່ນ້ອງເອີຍ ກໍຖືວ່າແຈ້ງຂ່າວທາງນ້ອງເພິ່ນເປັນທີ່ຮຽບຮ້ອຍແລ້ວເນາະ ແຈ້ງຂ່າວດີທາງນ້ອງໂອ ເລື່ອງເງິນສົມທົບຊື້ທີ່ດິນພີ່ນ້ອງເອີຍເນາະ. ຖາມທາງນ້ອງເພິ່ນວ່າ ກໍຖາມທາງບ່າວລາວເພິ່ນແຫຼະພີ່ນ້ອງ ເພິ່ນວ່າຂາດຢູ່ 5,000 ບາດວ່າຊັ້ນນະເນາະ ກໍຍັງບໍ່ທັນໄດ້ມີ. ກໍມື້ນີ້ທາງເຮົາມາແຈ້ງຂ່າວເພີ່ມເຕີມເລື່ອງເງິນສົມທົບທີ່ດິນພີ່ນ້ອງເອີຍ ຖືວ່າຂາດຢູ່ 5,000 ວ່າຊັ້ນນະ ກໍຖືວ່າພໍມື້ນີ້ພີ່ນ້ອງເອີຍເນາະ. ທາງບ່າວແສງກໍຈະເອົາໄປມອບໃຫ້ທາງບ່າວລາວກ່ອນບາດນີ້ພີ່ນ້ອງ ຈຳນວນເງິນ 5,000 ບາດ ເປັນເງິນຂອງທາງແມ່ຍາຍຕາເດີພີ່ນ້ອງເດີ. ຂອບຄຸນ ຂອບຄຸນທາງແມ່ເພິ່ນຫຼາຍໆ ຢູ່ດີ ຂໍໃຫ້ຢູ່ດີມີແຮງເນາະ ສຸຂະພາບແຂງແຮງເດີເນາະ ໃຫ້ອາຍຸໝັ້ນຂວັນຍືນ. ທາງແມ່ຍາຍຕາກໍຂໍໃຫ້ເດີນທາງໄປໃສມາໃສກໍໃຫ້ຕະຫຼອດປອດໄພເດີເນາະ. ເອົາ ສຳລັບຄລິບນີ້ລຳລາໄປກ່ອນແລ້ວພີ່ນ້ອງເອີຍ ພົບພໍ້ກັນໃໝ່ ສະບາຍດີ.